ພີ່ນ້ອງທີ່ວ່າຟັງມາ ພີ່ນ້ອງເຊື່ອເລື່ອງເຫຼັກໄຫຼບໍ່? ເລື່ອງເຫຼັກໄຫຼ ພີ່ນ້ອງເຊື່ອບໍ່? ຢູ່ໃນຖ້ຳເນາະ. ວ່າສຳລັບບ່າວໄຊນີ້ ບ່າວໄຊເຊື່ອເນາະ. ຕອນທີ່ວ່າຄຸນເກັ່ງກາດເພິ່ນໄລຟ໌ສົດໃນຄ່ຳຄືນນີ້ເນາະ ບ່າວໄຊຊິມາເວົ້າເລື່ອງເຫຼັກໄຫຼສູ່ຟັງເນາະ. ບ່າວໄຊຟັງເພິ່ນໄລຟ໌ສົດ ແລ້ວກະຟັງຕອນທີ່ວ່າທ້າວມືດເພິ່ນຝັນເນາະ. ບ່າວໄຊຊິມາສະຫຼຸບ ແລ້ວຊິມາເວົ້າສູ່ຟັງເດີພີ່ນ້ອງ. ຝາກກົດແຊໄປແດ່ພີ່ນ້ອງເອີຍ ຜູ້ໃດເຊື່ອເລື່ອງເຫຼັກໄຫຼບໍ່? ພິມຄອມເມັນໄດ້ເນາະ ເຊື່ອບໍ່ເຊື່ອກໍມາຟັງນຳກັນເນາະ ໃຊ້ວິຈາລະນະຍານໃນການຟັງ ໃນການຊົມຄລິບນີ້. ຄຸນເກັ່ງກາດເພິ່ນເວົ້າວ່າ ຕອນທີ່ວ່າເພິ່ນເຂົ້າໄປໃນຖ້ຳເນາະ ເພິ່ນເຂົ້າໄປໃນຖ້ຳໃນມື້ທີ່ວ່າຊິຊ່ວຍທັງຫ້າຊີວິດອອກມາໃນຖ້ຳຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນນະພີ່ນ້ອງ. ມື້ທີ່ວ່າຊິຊ່ອຍເນາະ ເພາະວ່າໃນຖ້ຳມັນກໍຊິມືດ ແນ່ນອນວ່າມືດ ມັນກໍຊິບໍ່ເຫັນ ມັນຊິເປັນແບບກາງຄືນຕະຫຼອດ. ຕອນທີ່ວ່າຄຸນເກັ່ງກາດເພິ່ນລໍຖ້າເນາະ ລໍຖ້າ ເພາະວ່າຄຸນເກັ່ງກາດເພິ່ນຊິບໍ່ໄດ້ລຳນ້ຳເຂົ້າໄປຫາເຖິງຕົວທັງຫ້າຄົນເນາະ ທີ່ວ່າຢູ່ໃນຖ້ຳນັ້ນ ຊິມີຄູເບັນກັບຄຸນມິໂກະເນາະ ທີ່ວ່າລຳນ້ຳເຂົ້າໄປ. ແຕ່ວ່າຄຸນເກັ່ງກາດເພິ່ນລໍຖ້າຢູ່ບ່ອນ ຊິແມ່ນບ່ອນຖ້ຳທີ່ວ່າມັນເປັນອຸໂມງແດ່ເລັກນ້ອຍ ແລ້ວກະມັນຊິບໍ່ມີນ້ຳເນາະ. ຄຸນເກັ່ງກາດເພິ່ນວ່າເພິ່ນລອງຈົ່ມຄາຖາ ເພິ່ນໜ້າຊິມີຄາຖາດີເນາະ ເພິ່ນໜ້າຊິຮຽນມາ ເພາະວ່າບ່າວໄຊເຫັນຕອນທີ່ວ່າເພິ່ນຈົ່ມຄາຖາເປີດຖ້ຳເນາະ ກະເພິ່ນໜ້າຊິຮຽນມາຫຼາຍເນາະ ນຳພໍ່ແມ່ຄູບາອາຈານ ກ່ຽວກັບການເຊີນເຫຼັກໄຫຼປະມານນີ້ເນາະ. ເພິ່ນກໍຈົ່ມຄາຖາ ຊິແມ່ນຄາຖາເຊີນເຫຼັກໄຫຼເພິ່ນນັ້ນແຫຼະ ເພາະວ່າເພິ່ນໄດ້ເວົ້າວ່າໄປໃນຫຼາຍຖ້ຳ ເພິ່ນກໍຈົ່ມເນາະ ເບິ່ງວ່ານ້ຳເຫຼັກໄຫຼມັນຫຼາຍສ່ຳໃດ ໃນໄລຟ໌ສົດທີ່ວ່າເພິ່ນເວົ້າ ບ່າວໄຊເວົ້າຕາມເພິ່ນເນາະ. ບັດນີ້ເພິ່ນຈົ່ມ ບັດນີ້ຈົ່ມບໍ່ພໍຄາວ ເຫຼັກໄຫຼມັນກໍຍ້ອຍມາເນາະ ຍ້ອຍມາ ມັນຕີງກັບໄປກັບມາ ເພິ່ນກໍເລີຍແຍງໄຟເບິ່ງ ແຍງໄຟເບິ່ງ ເຫັນເຫຼັກໄຫຼຫັ້ນແຫຼະ ເຫັນ ບໍ່ແມ່ນວ່າເພິ່ນເຫັນຜູ້ດຽວເນາະ ມີທີມທີ່ວ່າໄປນຳກັນ ເພິ່ນເອີ້ນມາເບິ່ງນຳ ເຫັນບໍ່ເຫຼັກໄຫຼນີ້ ເພິ່ນວ່າ ເຫັນ ແຕ່ວ່າຄຸນເກັ່ງກາດເພິ່ນກໍເລີຍອະທິຖານວ່າ ເຮົາບໍ່ເອົາເຫຼັກໄຫຼດອກຫັ້ນນະ ເຮົາບໍ່ເອົາເຫຼັກໄຫຼ ເຮົາບໍ່ຕ້ອງການ ພຽງແຕ່ວ່າເຮົາຊິເບິ່ງຊື່ໆ. ແຕ່ວ່າສິ່ງທີ່ຄຸນເກັ່ງກາດຕ້ອງການນັ້ນກໍຄືທັງເຈັດຊີວິດເນາະ ທັງເຈັດຊີວິດໃຫ້ລອດປອດໄພ. ຄວາມໝາຍກໍຖ້າວ່າຄຸນເກັ່ງກາດເປັນຫົວໜ້າແມ່ນບໍ່ ຫົວໜ້າທີມກູ້ໄພຝັ່ງໄທ ແລ້ວກໍເປັນຫົວໜ້າທີ່ວ່າມາກ່ອນ. ບ່າວໄຊວ່າຖ້າວ່າຄຸນເກັ່ງກາດເພິ່ນເອົາເຫຼັກໄຫຼເນາະ ເອົາເຫຼັກໄຫຼກໍຄືແມ່ນບໍ່ໄດ້ຊີວິດທັງເຈັດຄົນນັ້ນ ທີ່ວ່າລອດຊີວິດມາຫ້າຄົນ ຍັງຢູ່ສອງຄົນເນາະ. ເຮົາມາຟັງເບິ່ງນຳກັນເນາະ. ຄຸນເກັ່ງກາດວ່າລາວບໍ່ເອົາເຫຼັກໄຫຼ ເພາະວ່າລາວຕັ້ງຈິດອະທິຖານໄວ້ໃນໃຈວ່າ ຂ້ອຍບໍ່ເອົາເຫຼັກໄຫຼ ຂ້ອຍຕ້ອງການເຈັດຊີວິດໃຫ້ລອດປອດໄພ. ບ່າວໄຊຄິດວ່າຖ້າວ່າລາວເອົາເຫຼັກໄຫຼເນາະ ກໍຄືແລກກັບຊີວິດບຸກຄົນທີ່ວ່າຢູ່ໃນຖ້ຳນັ້ນ. ແຕ່ວ່າຄຸນເກັ່ງກາດເພິ່ນມີສັດຈະອະທິຖານເນາະ ເພິ່ນບໍ່ເອົາເນາະ ເພິ່ນບໍ່ເອົາ. ໃນມື້ນັ້ນບໍ່ພໍຄາວ ພໍດີໄດ້ຍິນຂ່າວດີວ່າເຫັນແລ້ວ ເຫັນແລ້ວທັງຫ້າຄົນທີ່ວ່າຕິດຢູ່ໃນຖ້ຳ. ບັດນີ້ກໍຖືວ່າມີສັດຈະ ມີສັດຈະຕໍ່ກັນຫັ້ນນະ ເພິ່ນມີສັດຈະຕໍ່ເຈົ້າຖ້ຳ ຜູ້ທີ່ວ່າສິ່ງສັກສິດທີ່ວ່າປົກປັກຮັກສາຢູ່ຫັ້ນ ປົກປັກຮັກສາຢູ່ໃນຖ້ຳຫັ້ນ. ບັດນີ້ເຈົ້າຖ້ຳເພິ່ນກໍຊິສົ່ງທັງຫ້າຄົນຄືນ ສົ່ງທັງຫ້າຄົນຄືນ. ບັດນີ້ຄຸນເກັ່ງກາດເພິ່ນກໍເລີຍໄລ່ທັງຫ້າຄົນອອກມາຈາກຖ້ຳດ້ວຍຄວາມປອດໄພ. ນີ້ຄືເອີ້ນວ່າສັດຈະອະທິຖານເນາະ. ແລ້ວກໍຄຸນເກັ່ງກາດເພິ່ນໄດ້ເວົ້າວ່າເຫຼັກໄຫຼຢູ່ໃນຖ້ຳນັ້ນຫັ້ນ ບໍ່ມີຜູ້ໃດທີ່ວ່າສາມາດເອົາໄດ້ເນາະພີ່ນ້ອງເນາະ. ເພາະວ່າຄຸນເກັ່ງກາດເພິ່ນໄປໃນຖ້ຳຕ່າງໆເນາະ ເພິ່ນເຂົ້າໄປໃນຖ້ຳເນາະ ເພິ່ນກໍຊິທ່ອງຄາຖາທີ່ວ່າອັນເຊີນເຫຼັກໄຫຼ ກໍປະມານນີ້ແຫຼະ. ກໍເຫັນຫຼາຍໆຖ້ຳທີ່ວ່າເຫຼັກໄຫຼອອກມາ ກໍເບິ່ງວ່ານ້ຳເຫຼັກໄຫຼມັນຫຼາຍຫຼືມັນໜ້ອຍ ເພິ່ນພຽງແຕ່ເບິ່ງເທົ່ານັ້ນເນາະ ເພິ່ນພຽງແຕ່ເບິ່ງເທົ່ານັ້ນ. ແຕ່ວ່າໃນຖ້ຳນີ້ຖາມວ່າເຫຼັກໄຫຼມີຫຼາຍບໍ່? ມີຫຼາຍ ແຕ່ວ່າກໍມີບໍ່? ມີ. ຄຸນເກັ່ງກາດເພິ່ນຢືນຢັນໄດ້ເລີຍເນາະ ເພິ່ນເປັນຄົນທີ່ວ່າມີສັດຈະອະທິຖານ ແລ້ວກໍເພິ່ນເປັນຄົນທີ່ບໍ່ຕົວະວ່າຊັ້ນຊະ. ເວົ້າຄຳໃດຄຳນັ້ນ ບ່າວໄຊເຊື່ອວ່າມີ ແຕ່ວ່າເພິ່ນຫ້າມເນາະ. ແລ້ວບ່າວໄຊກໍບໍ່ຄິດດອກເວົ້າເລື່ອງເຫຼັກໄຫຼເນາະ ເພາະວ່າບ່າວໄຊກໍເຊື່ອຄືກັນຄຸນເກັ່ງກາດວ່າເຮົາທຳດີເນາະ ສິ່ງສັກສິດຍ່ອມປົກປ້ອງຄຸ້ມຄອງເຮົາເນາະ. ເຮັດດີມັນກໍດີຢູ່ທີ່ຕົວຂອງເຮົາເນາະ. ຄັນວ່າເຮົາມີເຫຼັກໄຫຼ ເຮົາເຮັດບໍ່ດີ ເຮົາເປັນຄົນບໍ່ດີ ສິ່ງສັກສິດມັນກໍບໍ່ຄຸ້ມຄອງເຮົາດອກເນາະ. ຕໍ່ໃຫ້ເຮົາບໍ່ໄດ້ມີຫຍັງ ບໍ່ໄດ້ມີວັດຖຸມຸງຄຸນ ບໍ່ໄດ້ມີວັດຖຸກາຍະສິດຫຍັງຕ່າງໆກໍຕາມ ຖ້າວ່າເຮົາເຮັດດີ ທຳດີເນາະ ຄິດດີ ປະພຶດປະຕິບັດດີເນາະ ບໍ່ວ່າຕັ້ງແຕ່ກາຍະສິດຕ່າງໆດອກ ເທວະລາດຍ່ອມຮັກສາເຮົາແນ່ນອນເນາະ. ບ່າວໄຊເຊື່ອແບບນີ້ເນາະ. ແລ້ວກໍ FC ເຊື່ອຄືກັນຢູ່ບໍ່ເນາະ ທີ່ວ່າຟັງບ່າວໄຊເວົ້າມາເນາະ ເຊື່ອຄືກັນບໍ່ວ່າເຫຼັກໄຫຼມີຈິງ? ແລ້ວກໍຖ້າວ່າເຮົາເຮັດດີ ທຳດີເນາະ ສິ່ງສັກສິດຍ່ອມຄຸ້ມຄອງເນາະ ຄຸ້ມຄອງຮັກສາເຮົາແນ່ນອນ ເຮົາຍ່ອມລອດປອດໄພເນາະ. ທຸກສິ່ງທຸກຢ່າງມັນຂຶ້ນຢູ່ທີ່ການກະທຳກຳຂອງເຮົາເນາະ. ເຮົາເຮັດສິ່ງໃດໄວ້ ເຮົາກໍຍ່ອມໄດ້ຮັບສິ່ງນັ້ນ ຄືດັ່ງທີ່ພະພຸດທະເຈົ້າວ່າ ກຳມຸນາ ວັດຕະຕິ ໂລໂກ ເນາະ. ສັດໂລກຍ່ອມເປັນໄປຕາມກຳພີ່ນ້ອງ. ສະນັ້ນກໍຂໍໃຫ້ທັງສອງຄົນທີ່ວ່າຍັງຕິດ ຢູ່ໃນຖ້ຳຢູ່ຕອນນີ້ເນາະ ຂໍໃຫ້ລອດປອດໄພເດີພີ່ນ້ອງເອີຍ. ມາເປັນກຳລັງໃຈໃຫ້ກັບຄຸນເກັ່ງກາດ ທີ່ວ່າເພິ່ນກຳລັງທຳພາລະກິດຊອກຫາທັງສອງຄົນທີ່ວ່າຕິດຢູ່ໃນຖ້ຳນັ້ນພີ່ນ້ອງ. ມາເປັນກຳລັງໃຈໃຫ້ເພິ່ນເນາະພີ່ນ້ອງເນາະ ແລ້ວກໍຄຸນມິໂກະ ຄູເບັນ ແລ້ວກໍຄຸນປອນ ຈັກກິດ ຄຸນມານັດ ຫຼາຍໆຄົນທີ່ວ່າຮ່ວມດ້ວຍຊ່ວຍກັນ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທເຮົາເນາະ. ຝາກເປັນກຳລັງໃຈໃຫ້ເພິ່ນພີ່ນ້ອງ. ຄົນລາວເຮົາບໍ່ຖິ້ມກັນເນາະ. ບ່າວໄຊກໍຖືວ່າເປັນອີກສ່ວນໜຶ່ງເນາະ ໃນການເປັນກຳລັງໃຈໃຫ້ເພິ່ນເນາະ. ບ່າວໄຊໃຫ້ໃຈເຕັມຮ້ອຍເລີຍເນາະ. ຝາກໃຫ້ເພິ່ນເນາະ ທຸກໆຄົນເນາະ ແລ້ວກໍຂໍໃຫ້ເຫັນທັງສອງຄົນນັ້ນໄວໆ ດ້ວຍຄວາມປອດໄພ. ມື້ນີ້ກໍຖືວ່າກ້າວສູ່ 15 ມື້ເນາະພີ່ນ້ອງເນາະ 15 ມື້ແລ້ວເນາະ ຕິດໃນຖ້ຳ. ຫຼືຖ້າວ່າເພິ່ນເຂົ້າໄປແຕ່ວັນທີ 18 ຄືດັ່ງທ້າວມືດເວົ້າເນາະ ແຮ່ງລັ່ນເຂົ້າໄປ 17 18 ວັນແລ້ວ. ໂອ້ຍ ຊີວິດເນາະພີ່ນ້ອງເນາະ. ນີ້ແຫຼະ ຍ້ອນຄວາມທຸກຍາກລຳບາກເນາະ ບໍ່ຕິດອກເນາະ. ກໍຂໍໃຫ້ລອດປອດໄພເດີພີ່ນ້ອງເດີ.